ສະບາຍດີຕອນແລງພີ່ນ້ອງເອີຍ ຕອນ 3 ໂມງປາຍ. ຕອນນີ້ຝົນຕົກແລ້ວ ຝົນຕົກແລ້ວ. ຄັນຝົນຕົກເຫິງກໍສະແດງວ່າອຶ່ງຊິອອກແລ້ວນີ້ພີ່ນ້ອງເອີຍ. ຝົນຕົກເຫິງນີ້ອຶ່ງອອກແນ່ນອນ. ສະບາຍດີເບິດສູ່ຜູ້ສູ່ຄົນເດີ. ຝົນຕົກ ຝົນຕົກ. ຖືວ່າລໍຄອຍມາລະເຫິງແລ້ວ ມາຫຼາຍມື້ແລ້ວພີ່ນ້ອງເອີຍ. ເພາະວ່າທາງເຂດອື່ນເຫັດປວກມັນອອກແລ້ວເດ້ ທາງເຮົາຝົນຍັງບໍ່ແຮງເລີຍ. ຝົນຍັງບໍ່ແຮງກໍເລີຍລໍຄອຍ ແລ້ວບາດນີ້ກໍມາຈົບດີມື້ນີ້ພີ່ນ້ອງເອີຍ ມາຈົບດີຈົບງາມເລີຍຝົນກໍ. ຖືວ່າມາງາມຢູ່ພີ່ນ້ອງເອີຍ ນ້ຳເຕັມເບິດລະ. ໂອ້ ຄິດໄວ້ຫຼາຍມື້ຢູ່ ກໍຄືບໍ່ຕົກເນາະ. ແຮງແບບນີ້ນະພີ່ນ້ອງເອີຍ. ມັນຕົກເຫິງໆ ໃນເຫັດປວກມັນກໍອອກຄືກັນຫັ້ນລະ ບໍ່ອອກແຕ່ທາງເຂົາ ແຕ່ທາງເຮົາກໍອອກຄືກັນ. ລໍເບິ່ງໄດ້ເລີຍລະ ມັນຝົນແຮງປານນີ້ນະ ເພາະວ່າຍາມຝົນມາແລ້ວ. ໄປກ້ວຍຄອງນ້ຳເພິ່ນ. ຖືວ່າແຮງເຕີບພີ່ນ້ອງເອີຍ. ນາຊາກໍປຽກກະຈອດຢູ່ ໂອ້ຍ ນາຊາເອີຍ. ຝົນຕົກເນາະ ບໍ່ໄດ້ແຮງປານນີ້ຈັກເທື່ອພີ່ນ້ອງເອີຍ. ຖືວ່າເທື່ອນີ້ແຮງສຸດແລ້ວເດ້ນີ້ ຖືວ່າແຮງຫຼາຍ. ຕົກແຕ່ເຫິງແລ້ວຍັງບໍ່ເຊົາອີກພີ່ນ້ອງເອີຍ. ນ້ຳບາດນີ້ເຕັມຄັກອີ່ຫຼີບາດນີ້ ປາດ ເຕັມຄັກເຕັມແນ່ອີ່ຫຼີນະ. ອຶ່ງຮ້ອງແລ້ວ ມື້ແລງຫາຈັບອຶ່ງ ຈັບອຶ່ງພີ່ນ້ອງເອີຍ ມາຫາຈັບອຶ່ງມື້ແລງ. ງຽບ ຄັນວ່ານ້ອຍກໍຍັງນອນຢູ່. ບັນຍາກາດດີ ຝົນຕົກ ເພິ່ນມັກຕົວະ. ຢູ່ທາງໄຮ່ນາພີ່ນ້ອງເອີຍ ປາດ ໄຮ່ນາ ໄຮ່ນາກໍເຕັມ ອັນນີ້ກໍເຕັມທີ່ຄືກັນ. ໝາກມ່ວງກໍຫຼົ່ນຊິເບິດແຫຼະພີ່ນ້ອງເອີຍ. ຄິດວ່າມັນຊິບໍ່ຕົກເດ້ມື້ນີ້ ຝົນນະ ມັນແລ້ວ ແລ້ວກູ້ກັບມາແລ້ວຕົກບາດນີ້. ຕອນນີ້ກໍ 4 ໂມງແລງພີ່ນ້ອງເອີຍ ຕົກໄປລວມໆຊົ່ວໂມງແລ້ວເດ້ນີ້. ປາຊິປີນຂຶ້ນແລ້ວນະ ບໍ່ຈັກເນາະ. ປາຊິຂຶ້ນຄັນນາ ຂຶ້ນຄັນໜອງບໍ່ຈັກປາ. ມາແຕ່ຊາຍ ເຫຼືອແຕ່ນັດຊາຢູ່ນຳພີ່ນ້ອງ ເນີຍຢູ່ຖຽງນາເພິ່ນພຸ້ນ. ບໍ່ໄດ້ເຫັນບັນຍາກາດນີ້ມາແຕ່ດົນແລ້ວພີ່ນ້ອງເອີຍ ລໍຄອຍມາເຫິງແລ້ວ ລໍຄອຍໃຫ້ຝົນຕົກນີ້ຈົນວ່າເຫິງແຮງ. ເຫັດປວກອອກແລ້ວພີ່ນ້ອງເອີຍ ບາດນີ້ດຶງໄວ້ກໍບໍ່ຢູ່ແລ້ວ ເຫັດປວກອອກແນ່ນອນ ເກດອື່ນອອກແລ້ວ. ຝົນຕົກອີກປະມານສອງສາມມື້ແລ້ວກໍມີຄົນໄດ້ແລ້ວນີ້ ເຫັດປວກນີ້ ເຫັດປວກເດືອນ 6 ເນາະ ເຫັດປວກຫົວປີນີ້ ໂອ້ຍ ດອກໃຫຍ່. ດອກໃຫຍ່ດອກງາມແຫຼະ ເຫັດປວກຫົວປີ. ຫຼັງບ້ານພີ່ນ້ອງເອີຍ ຫຼັງບ້ານນ້ຳເຕັມທີບເລີຍ. ໜອງນີ້ມັນຂັງໃສ່ຫ້ອງນ້ຳເລີຍບາດນີ້ ບໍ່ໄດ້ຂຸດຄອງໃໝ່ ມັນຂັງໃສ່ຫ້ອງນ້ຳບາດນີ້ ວ້າຍ ເປື້ອນທີບເລີຍ. ພີ່ນ້ອງເອີຍ ບາດນີ້ຕົກລວມໆ ຊົ່ວໂມງ ຊົ່ວໂມງປາຍແລ້ວ ຍັງບໍ່ທັນຢຸດຢູ່. ນ້ຳແນມລົງທົ່ງນາເຕັມເລີຍ. ຂຶ້ນມາຖຽງນາພີ່ນ້ອງ ມັນຮົ່ວຢູ່ນະຊາ ມັນຮົ່ວຢູ່ບໍ່? ນະຊາກໍຢູ່ກະທ່ອມນ້ອຍ ຝົນ ບໍ່ຮົ່ວ ເຄື່ອງຕັນເລີຍ. ບໍ່ໄດ້ສາດດອກ. ຝົນຕົກກໍບໍ່ແຫ້ງນະ ເຕັມນາ. ຕົກເຫິງ ຕົກເຫິງເນາະ. ອຶ່ງຊິຮ້ອງຢູ່ດອກແລງ. ໂທ້ ນ້ຳຫຼາຍເລີຍ. ບໍ່ແມ່ນຍາມເດືອນ 9 ເລີຍ ແນມໄປເບິ່ງໜອງບາດນີ້. ບໍ່ແມ່ນຝົນຕົກຍາມເດືອນ 9 ຫັ້ນເດ້ ຝົນຕົກລິນນະ ນ້ຳໜອງເຕັມເລີຍ. ມັນກະເຕັ້ນຂຶ້ນຄັນນາບືນໄປໂລດແລ້ວ. ໃສ ບ່ອນໃດ? ມັນເຕັ້ນແລ້ວມັນກະຄານໄປໂລດແລ້ວ ໄປນຳນ້ຳນະ. ອຶ່ງຊິຮ້ອງຢູ່ໃສເດ້ມື້ແລງ. ເຫັດປວກຊິອອກແລ້ວບາດນີ້. ດີໃຈພີ່ນ້ອງເອີຍ ຕ້ອງໃຫ້ເຫັດປວກເຫັດເພາະຊິໄດ້ອອກແລ້ວ. ເຫັດຕົກບໍ່? ມັນຊິມາເບິ່ງຄົນເລີຍເດ້. ໝວກເດ້ ໃສ່ໝວກກ່ອນຕິ ໃສ່ໝວກມັນນະ ໃສ່ມັນ. ນອນຫາກະຕື່ນນີ້ ຫຼືວ່ານອນແຕ່ເຫິງ? ຕື່ນແຕ່ເຫິງແລ້ວ. ໝວກເດ້. ສະຫວັດດີຄັບ. ກັນເດີ ຫັ້ນແມ່ນໄມ້ ມາເບິ່ງນ້ຳດູ ໃສ່ລູກນ້ຳເດ້ ໃສ່ນ້ຳນະ ໃສ່ນ້ຳນະ. ໂອ້ ດູນ້ຳເຕັມໄຮ່ເຕັມຄັນເລີຍລະລູກ. ມັນໃສ່ນ້ຳນະ. ດູແນວເຫັນນ້ຳເຕັມເລີຍ. ໂອ້ ເບິ່ງດູຢູ່ໄຮ່ນາພຸ້ນແນ ເບິ່ງດູ. ມັນຊິຈັບຂຽດບໍ່? ເຮີ້ຍ ເບິດຄືນນະຄົນນະ. ອຶ່ງບໍ່ຮ້ອງບໍ່ນໍ? ຈັກຫວຍແຕ່ຄືນມາແລ້ວໄປຈັກເຂົາ. ໂອ້ຍ ມັນຊິມີການເຕັ້ນບໍ່ເປັນຫຍັງ. ຝົນປານນີ້ມັນຕ້ອງໂຮມຢູ່ແລ້ວ. ມັນມາແຕ່ນາຫ້ວຍປັງ ທາງນາຫ້ວຍປັງແຫ້ງກວ່າເດີ. ຂາຍແລ້ວລົງມາເນາະ ຂາຍຫ້ອງເປັນສູນນະ ມີແຕ່ຂີ້ເຂົາລະໄຫຼລົງມາ. ຈັ່ງແຊບ. ໂອ້ຍ ມັນກໍບໍ່ ອໍ ໂຫ ພີ່ນ້ອງເອີຍ ຮອບນີ້ຖືວ່າແຮງທີ່ສຸດແລ້ວ. ຖືວ່າເປີດລະດູການເຫັດປວກຊິອອກ. ອຶ່ງນີ້ບໍ່ໝັ້ນໃຈວ່າໄດ້ ແຖວເຮົານີ້ມັນບໍ່ຄ່ອຍຢາກຫຼາຍ. ຢູ່ຫ້ວຍຊາຍພຸ້ນ ພາກໜ້າລົງໄປພຸ້ນ. ທາງທີມງານຍ່ຽງອຶ່ງນີ້ຕຽມແລ້ວນີ້ ທາງນາການນີ້. ຝົນຕົກ ຝົນຕົກ. ໃສ່ນ້ຳເດ້ ໃສ່ນ້ຳເດ້ ນ້ຳ. ເບິ່ງດູທົ່ງນານະ. ເປັນໄງບໍ່? ເປັນໄງ ເປັນໄງ ເປັນຫາຂຽດໄປ ເກັບຫອຍເດີ. ໄປ ໄປຫຼິ້ນນ້ຳແມບບໍ່ ໃນແມບບໍ່ນ້ຳນະ? ໄປແມບບໍ່? ໄປຫຼິ້ນນ້ຳໃນນາບໍ່? ມັນບໍ່ຈັກກິນບໍ່? ຄົນບໍ່ພາຫຼິ້ນ. ຮູ້ຈັກແລ້ວ ໄປນີ້ນະ ເລື້ອຍໆ. ເຮັດຂຽດລົງນ້ຳລົງໄປນອນ ຢາກເລີຍ. ໂອ້ຍ ແກງວານເຫັນດິນມັນ. ທາງເມືອງອຶ່ງ ພີ່ນ້ອງ ມັນຊິຮ້ອງ ຄັນຮ້ອງກໍຮ້ອງແຖວນີ້ແຫຼະ ເອົາໃກ້ໆນີ້ແຫຼະ. ຢ້ານແຕ່ບໍ່ທັນເຂົາ. ມາອີກຍັງ. ເຂດນີ້ມັນບໍ່ຄ່ອຍມີອຶ່ງຫຼາຍບໍ? ບໍ່ຄ່ອຍມີອຶ່ງຫຼາຍເຂດເຮົານະ ພີ່ນ້ອງເອີຍ. ທາງອື່ນນະແມ່ນຢູ່ ຫຼາຍ ແຕ່ເຮົານະບໍ່ມີຫຼາຍ. ທາງຕອນນີ້ກໍ 4 ໂມງ 21 ນາທີ ພີ່ນ້ອງເອີຍ. ມືດຄັກວ່ະ ມືດແລ້ວ. ໂອ້ຍ ໜ້າເຮົາເດ້ບັດນີ້. ຝົນຕົກແລ້ວບັດນີ້ ເລີ່ມຫາຝົນຕິ. ເຫັດຊິອອກແລ້ວບາດນີ້ ຕຽມໂລດແລ້ວ ພີ່ນ້ອງເອີຍ. ປາເຮົາກໍແມ່ນບືນໜອງໄປແລ້ວບໍ? ໄປເບິດແລ້ວບໍ່ຈັກແຫຼະ. ໂຕໃຫຍ່ໆ ຢ້ານບໍ່ເຫັນ ຢ້ານໄປເບິດແລ້ວ. ບໍ່ວ່າ ພໍ້ກັນໃໝ່ພີ່ນ້ອງ. ຂອບຄຸນຫຼາຍໆທີ່ເຂົ້າມາຮັບຊົມເນາະ. ບັນຍາກາດຝົນຕົກ ຖືວ່າຄັ້ງແລກທີ່ໄດ້ຟັງສຽງຝົນ.